ວັນທີ 29 ກັນຍານີ້, ຢູ່ທີ່ຫ້ອງປະຊຸມພະແນກແຜນການ ແລະ ການລົງທຶນເກົ່າ ໄດ້ເປີດຝຶກອົບຮົມຄູຝຶກຂັ້ນເມືອງ ໃຫ້ນັກເດີນສຳຫຼວດ ແລະ ນັກກວດກາຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໂດຍການເປັນປະທານຂອງທ່ານ ສິງຄຳ ສິລິປັນຍາ ຮອງຫົວໜ້າພະແນກການເງິນແຂວງ, ທັງເປັນຫົວໜ້າຫ້ອງການສຳຫຼວດຂັ້ນແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າໜ່ວຍງານ, ຮອງຫົວໜ້າໜ່ວຍງານ, ພະນັກງານວິຊາການທີ່ມາຈາກຫ້ອງການອ້ອມຂ້າງເມືອງ ຫ້າເມືອງເຂົ້າຮ່ວມ. ທ່ານໄດ້ມີຄຳເຫັນຕໍ່ການເປີດຝຶກອົບຮົມໃຫ້ຄູຝຶກຂັ້ນເມືອງໃນຄັ້ງນີ້ ເພື່ອໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບແນວຄວາມຄິດ ແລະ ວິທີການຈົດກ່າຍແບບສອບຖາມໃນລະບົບຄອມພິວເຕີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ ແລະ ຮັບປະກັນສາມາດສືບຕໍ່ຈັດຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາຂັ້ນຕໍ່ໄປ, ເຮັດໃຫ້ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມໃນການສຳຫຼວດພົນລະເມືອງລາວ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ລະດັບແຂວງບໍ່ແກ້ວ. ອີກຢ່າງໜຶ່ງກໍເພື່ອເກັບກຳສະຖິຕິພົນລະເມືອງລາວ ແລະ ພົນລະເມືອງຕ່າງປະເທດທີ່ອາໄສຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທັງເປັນການເກັບກຳສະພາບການຂະຫຍາຍຕົວສະພາບທີ່ຢູ່ອາໄສຂອງພົນລະເມືອງລາວ, ພ້ອມທັງເກັບກຳຂໍ້ມູນຂອງພົນລະເມືອງກ່ຽວກັບການສຶກສາ, ສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບການຍົກຍ້າຍ, ການເຄື່ອນຍ້າຍຂອງພົນລະເມືອງລາວ, ການເກັບກຳສະພາບກຳລັງແຮງງານ, ເກັບກຳສະພາບວຽກເຮັດງານທຳ, ການຈ້າງງານຕ່າງໆ. ທ່ານຍັງມີຄວາມເຊື່ອໝັ້ນວ່າ ຕະຫຼອດໄລຍະການຝຶກອົບຮົມ, ບັນດາຄູຝຶກແມ່ນຈະໄດ້ນຳເອົາຄວາມຮູ້, ເຕັກນິກ, ວິທີການ ສຳລັບການຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ການຝຶກອົບຮົມແມ່ນຈະໃຊ້ເວລາ 10 ວັນຈຶ່ງສຳເລັດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແຂວງບໍ່ແກ້ວ ໃຫ້ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມລະດັບຄາດໝາຍ ແມ່ນການສຳຫຼວດໃຫຍ່ລະດັບຊາດທີ່ມີຄວາມໝາຍຄວາມສຳຄັນ ເພາະເປັນການເກັບກຳ ແລະ ຈົດນັບພົນລະເມືອງທີ່ຕິດຕາມສະພາບການການຂະຫຍາຍຕົວ ແລະ ສົ່ງຜົນກະທົບຕໍ່ການຂະຫຍາຍຕົວຂອງພົນລະເມືອງໃນທຸກໆ 10 ປີ. ການສຳຫຼວດພົນລະເມືອງປີ 2025 ແມ່ນມີຄວາມແຕກຕ່າງໃນຄັ້ງທີ່ຜ່ານມາ. ໃນຄັ້ງນີ້ແມ່ນຈະໄດ້ນຳໃຊ້ເຕັກນິກທັນສະໄໝເຂົ້າໃນການເກັບກຳຂໍ້ມູນ ເພື່ອເປັນການກຳນົດແຜນທີ່ເຂດການສຳຫຼວດດ້ວຍລະບົບພາບຖ່າຍດາວທຽມ. ການສຳຫຼວດຄັ້ງນີ້ຈະໄດ້ກຳນົດເອົາຄົວເຮືອນເປັນຫົວໜ່ວຍພື້ນຖານຂອງການສຳຫຼວດ, ແມ່ນຈະນຳໃຊ້ວິທີການຈົດນັບສະມາຊິກໃນຄົວເຮືອນ ແລະ ທຸກຄົນທີ່ຢູ່ອາໄສເປັນປະຈຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈຸດປະສົງຕົ້ນຕໍແມ່ນອັນທີໜຶ່ງນີ້ແມ່ນເພື່ອເກັບກຳສະຖິຕິພົນລະເມືອງລາວ ແລະ ພົນລະເມືອງຕ່າງປະເທດທີ່ອາໄສຢູ່ ສປປ ລາວ, ລວມທັງການເກັບກຳສະພາບການຂະຫຍາຍໂຕ ແລະ ສະພາບທີ່ຢູ່ອາໄສຂອງພົນລະເມືອງລາວ. ອັນທີສອງ ກໍເພື່ອເກັບກຳຂໍ້ມູນຂອງພົນລະເມືອງລາວກ່ຽວກັບການສຶກສາ, ສາທາລະນະສຸກ ແລະ ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບການພິການເນາະ ແລະ ກໍສະພາບການຍົກຍ້າຍ, ການເຄື່ອນຍ້າຍຂອງພົນລະເມືອງລາວ. ແລະ ອັນທີສາມນີ້ ເຮົາຈະໄດ້ເກັບກຳສະພາບກຳລັງແຮງງານ, ສະພາບການຝຶກງານ, ສະພາບວຽກເຮັດງານທຳ, ການຈ້າງງານຕ່າງໆ. ແລະ ອັນທີສີ່ ຊຶ່ງຈະເປັນຖານຂໍ້ມູນໃຫ້ແກ່ການສຳຫຼວດພົນລະເມືອງ ກໍຄືໃນການຂຶ້ນສຳມະໂນຄົວ, ໃນການຈົດທະບຽນສຳມະໂນຄົວ ແລະ ກໍການຈົດທະບຽນພົນລະເມືອງຕ່າງໆໃນທົ່ວປະເທດອັນນີ້ ຊຶ່ງຈະເປັນການສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານ ສະຖິຕິດ້ານຕ່າງໆ ໃຫ້ຄົບຖ້ວນ ໃຫ້ສົມບູນຍິ່ງຂຶ້ນ ເພື່ອທຽບໃສ່ກັບພາກພື້ນ ແລະ ສາກົນ. ແລະ ອັນທີຫົກນີ້ ໃນການສຳຫຼວດຂອງພົນລະເມືອງຂອງເຮົານີ້ ຈະເປັນການສຳຫຼວດເກັບກຳຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງທາງດ້ານສັງຄົມ ແລະ ບົດບາດຍິງຊາຍ.